ຕາມທີ່ນາງຢາດບອກຫັ້ນ ກໍຄືເລືອດອອກດັງ ແລ້ວກະເລືອດອອກດັງ ເລືອດອອກປາກແບບນີ້ຫັ້ນນະ ພີ່ນ້ອງເນາະ, ກໍຄືເລືອດອອກທາງປາກຮູ ທາງດັງຮູແບບນີ້ຫັ້ນນະ. ດຽວນີ້ນາງຢາດນີ້ຢູ່ຈີນພຸ້ນນີ້ ກໍຄືກະວົນກະວາຍສຸດເລີຍ ພີ່ນ້ອງເນາະ, ຫົວໃຈຈະວາຍເລີຍ ສະເພາະນາງຢາດຢູ່ຈີນພຸ້ນ ເພາະວ່າເປັນຫ່ວງລູກ ແລ້ວກະໂຕເອງເຮັດຫຍັງບໍ່ໄດ້ຫັ້ນນະ ພີ່ນ້ອງເນາະ. ໂທຫາຄູດອຍ ບອກວ່າໃຫ້ຄູດອຍນີ້ໄປຮັບນ້ອງອີນ ໄປຮັບລູກຂອງຕົນເອງຫັ້ນໄປໂຮງໝໍແດ່ຫັ້ນນະ ເພາະວ່າບໍ່ມີໃຜໄປສົ່ງ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ, ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ ພີ່ນ້ອງເອີຍເນາະ. ກະດຽວນີ້ພີ່ນ້ອງ ຄູດອຍຢູ່ລະຫວ່າງທາງທີ່ວ່າຄູດອຍກຳລັງຈະກັບບ້ານ ພີ່ນ້ອງເນາະ, ກະຍັງບໍ່ໄດ້ຮອດຫໍຮອດເຮືອນ ພີ່ນ້ອງເນາະ. ກະຈາກບ່ອນທີ່ວ່າຄູດອຍຢູ່ນີ້ໄປຫາບ້ານຂອງຄູດອຍນີ້ຍັງປະມານ 9 ກິໂລ ຫຼືວ່າ 10 ກິໂລນີ້ແຫຼະ ພີ່ນ້ອງເນາະ. ນີ້ລົດຂອງຄູດອຍກະມາຈອດຢູ່ນີ້ ພີ່ນ້ອງເອີຍເນາະ. ນີ້ ໂຕນັ້ນເປັນທາງຫຼວງ ແລ້ວກະທາງນີ້ກະເປັນແມ່ນ້ຳຂອງ ພີ່ນ້ອງເອີຍເນາະ. ນີ້ທາງນັ້ນກະເປັນຝັ່ງໄທ, ຢູ່ລຸ່ມນີ້ກະເປັນອຳເພີຊຽງຂອງ ພີ່ນ້ອງເອີຍເນາະ, ກະເລີຍຫ້ວຍຊາຍມາໜ້ອຍໜຶ່ງ ພີ່ນ້ອງເອີຍ. ກະຄືໃນຄລິບນີ້ກະຄູດອຍມີເລື່ອງດ່ວນທີ່ວ່າຢາກມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ເນາະ, ກະຄືປັດຈຸບັນນີ້ລູກຂອງນາງຢາດນີ້ປ່ວຍ ພີ່ນ້ອງເນາະ, ກະປ່ວຍໜັກເຕີບຕາມທີ່ວ່ານາງຢາດໂທຫາຄູດອຍນີ້ ພີ່ນ້ອງເອີຍ. ກໍຄືຄູດອຍກຳລັງເດີນທາງມາ ແລ້ວກະນາງຢາດໂທຫາຄູດອຍ ພີ່ນ້ອງ, ແລ້ວກະຄູດອຍບໍ່ໄດ້ຮັບ, ແລ້ວກະຄູດອຍມາເຊົາເມື່ອຍ ແລ້ວກະຄູດອຍຈຶ່ງເປີດຟັງຫັ້ນນະ. ແລ້ວກະດຽວນີ້ກໍຄືລູກສາວຂອງນາງຢາດ ກໍຄືນ້ອງອີນ ພີ່ນ້ອງເນາະ ປ່ວຍ ຕາມທີ່ນາງຢາດບອກຫັ້ນ ກໍຄືເລືອດອອກດັງ ແລ້ວກະເລືອດອອກດັງ ເລືອດອອກປາກແບບນີ້ຫັ້ນນະ ພີ່ນ້ອງເນາະ, ກໍຄືເລືອດອອກທາງປາກຮູ ທາງດັງຮູແບບນີ້ຫັ້ນນະ. ແລ້ວກະຄູດອຍກໍຍັງບໍ່ໄດ້ຮູ້ລາຍລະອຽດປານໃດເທື່ອ ພີ່ນ້ອງເອີຍເນາະ. ດຽວນີ້ນາງຢາດນີ້ຢູ່ຈີນພຸ້ນນີ້ ກໍຄືກະວົນກະວາຍສຸດເລີຍ ພີ່ນ້ອງເນາະ, ຫົວໃຈຈະວາຍເລີຍ ສະເພາະນາງຢາດຢູ່ຈີນພຸ້ນ ເພາະວ່າເປັນຫ່ວງລູກ ແລ້ວກະໂຕເອງເຮັດຫຍັງບໍ່ໄດ້ຫັ້ນນະ ພີ່ນ້ອງເນາະ. ໂທຫາຄູດອຍ ບອກວ່າໃຫ້ຄູດອຍນີ້ໄປຮັບນ້ອງອີນ ໄປຮັບລູກຂອງຕົນເອງຫັ້ນໄປໂຮງໝໍແດ່ຫັ້ນນະ ເພາະວ່າບໍ່ມີໃຜໄປສົ່ງ ພີ່ນ້ອງເອີຍເນາະ. ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ຟັງໂຕທີ່ວ່າຄູດອຍກັບນາງຢາດແຊັດນຳກັນ ພີ່ນ້ອງເອີຍເນາະ. ນີ້ ຫົວທີ່ນາງຢາດໂທຫາຄູດອຍ ແລ້ວກະຄູດອຍບໍ່ໄດ້ຮັບ ພີ່ນ້ອງເອີຍເນາະ, ແລ້ວກະນາງຢາດກະສົ່ງສຽງມາ ດຽວຈະໃຫ້ພໍ່ແມ່ພີ່ນ້ອງໄດ້ຟັງ. ໂດຍ ອັນ ເຈົ້າວ່າຢູ່ຫັ້ນເຮົາເອົາລູກໄປໂຮງໝໍນີ້ ລູກຜູ້ຍິງກໍບອກເລືອດອັນຢູ່ນີ້ນີ້ຫຼາຍແທ້ ວ່າແມ່ຮ່ວມບອກເຮົານີ້ ບອກທີ່ໂທບອກເຮົາ ບອກເຮົາເຈົ້າໄປຮັບໄປສົ່ງໂຮງໝໍນີ້ ນີ້ກໍອອກຫຼາຍນີ້ ນອນບໍ່ຄືນເລີຍ ລູກກໍວ່າອອກຫຼາຍແທ້ ວ່າເຮົາຢ້ານ. ໂອ້ຍ ເຈົ້າໄປສົ່ງໂຮງໝໍ. ເປັນຫຍັງຄືວ່າຈະບໍ່ຮັບສາຍ? ແມ່ຮ່ວມວ່າຈະໄປຜູ້ຊ່າງຂັບລົດ ແມ່ຮ່ວມເຮືອນນີ້ລູກມັນໄປຢູ່ສວນໝົດນີ້ ບໍ່ມີໃຜຢູ່ເຮືອນຈັກຄົນ. ວ່າເຂົາໂທຫາເຈົ້າ ເຈົ້າໄປເອົາລູກເຂົາໄປໂຮງໝໍແດ່ໜຶ່ງນະ. ແລ້ວຄູດອຍຕອບນາງຢາດເນາະ ພີ່ນ້ອງເນາະ ໂຕນີ້ນະ. ເຮົາບໍ່ໄດ້ຢູ່ເມືອງພາແລ້ວຢາດ, ເຮົາກັບບ້ານແລ້ວ. ແລ້ວນາງຢາດຕອບມາ ແມ່ຮ່ວມບອກເຮົາໂທໃຫ້ເຈົ້າ ບອກເຈົ້າໄປເອົາລູກເຂົາໄປໂຮງໝໍແດ່ໜຶ່ງ ອັນເລືອດລູກ ອັນຢູ່ນີ້ນີ້ ຢູ່ສົບຢູ່ນີ້ ຢູ່ນີ້ອອກຫຼາຍແທ້ວ່າ ຄືນນີ້ນອນມັນອອກຫຼາຍ ອັນນີ້ກໍມາຢູ່ເຮືອນແມ່ຮ່ວມນີ້ກໍອອກແທ້ວ່າ ແມ່ຮ່ວມບອກເຮົາວ່າ ມັນອອກຫຼາຍແທ້ວ່າ ແມ່ຮ່ວມບອກວ່າຈະໄປສົ່ງ ວ່າມີ ຈະໄປສົ່ງວ່າບໍ່ມີໃຜຢູ່ເຮືອນ ລູກມັນໄປຢູ່ສວນບໍ່ມາ ແມ່ຮ່ວມວ່າຈັ່ງນັ້ນ ເຮົາມັນຢ້ານແທ້ວ່າ ໂອ້ ເຮັດຈັ່ງໃດ. ມີເຟສ ອັນອ້າຍໃໝ່ ຈະມີເຟສ ຈະໂທຫາອ້າຍໃໝ່ເດ້ໜຶ່ງ ໄປ ຮັບລູກໄປສົ່ງໂຮງໝໍນີ້ ໜຶ່ງລູກວ່າອອກເລືອດຫຼາຍແທ້ວ່າ ລູກຜູ້ຍິງກໍນາງອິນແມ່ນອອກຫຼາຍແທ້ວ່າ. ມີສຽງລົດເນາະພີ່ນ້ອງເນາະ ຜູ້ໃດບໍ່ມີໄມ ມັນອາດຈະບໍ່ແຈ້ງໜ້ອຍໜຶ່ງພີ່ນ້ອງເອີຍເນາະ. ມີເຟສ ໄອລີ ເຈົ້າກໍໂທຫາໄອລີເດ້ ມີເຟສອາໄມເຈົ້າກໍຂໍ ເຈົ້າໄປໂທຫາໄອໄມເດ້ ໂທຫາໄອລີເດ້ ໄປເອົາລູກໄປສົ່ງໂຮງໝໍນີ້ໜຶ່ງ ນີ້ເຮົາຢູ່ເຮືອນຢູ່ບ້ານນີ້ ເຮົາກໍໄປສົ່ງນີ້ ມັນອອກເລືອດຫຼາຍແທ້ວ່ານີ້. ແລ້ວກໍຄູດອຍກໍຕອບນ້ອງຢັດຕື່ມ. ອອກເລືອດຢູ່ໃສເດ້? ເຮັດຫຍັງຈຶ່ງອອກເລືອດ? ແມ່ຢູ່ສົບນີ້ ຈະໂທຫາແມ່ຮ່ວມນີ້ ແມ່ຮ່ວມບອກເຮົານີ້ ລູກເຮົາມາຢູ່ເຮືອນແມ່ຮ່ວມນີ້ ໝົດຄືນນີ້ນອນ ລູກເຂົາບອກວ່າ ກໍອອກຄືກັນນີ້ ອອກໄດ້ບໍ່ໄດ້ນອນ ນີ້ກໍມາຢູ່ເຮືອນແມ່ຮ່ວມນີ້ ກໍອອກຫຼາຍແທ້ວ່າ ແມ່ຮ່ວມແມ່ນຢ້ານອາແທ້ວ່າ ແມ່ນເອົາອັນນັ້ນໃສ່ຢູ່ນີ້ນີ້ ໃສ່ຢູ່ນີ້ມັນບໍ່ດີ. ຢູ່ນີ້ເຮົາ ລູກເຮົາບໍ່ເຄີຍເປັນຈັ່ງນັ້ນນີ້ ມື້ນີ້ເປັນຈັ່ງນີ້ ເຮົາເຈັບໃຈແທ້ວ່າ ເຈັບຫົວເລີຍ ເຈັບຫົວຄືຈັ່ງນັ້ນ ເຈັບຫົວຫຼາຍນີ້ ມັນຈະອອກຈັ່ງນັ້ນອອກ. ໂຕຄູດອຍຕອບນີ້. ໂດຍ ດຽວຂ້ອຍຈະແຊັດຫາບ່າວລີກັບອັນບ່າວດຳເບິ່ງວ່າເຂົາວ່າງບໍ່ ຖ້າເຂົາວ່າງແລ້ວຈະບອກເຂົາໄປສົ່ງໄປໂຮງໝໍ. ໂອ້ຍ ຢູ່ໃກ້ນີ້ລູກກໍເປັນຈັ່ງນີ້ ເຈັບໃຈແທ້. ແບບນີ້ແຫຼະຍັດເອີຍ ເພິ່ນວ່ານະ ຕອນຕັດສິນໃຈເຮັດຫຍັງບໍ່ຮູ້ຄິດ ດຽວນີ້ຮູ້ຄິດແມ່ນນະ. ນີ້ແມ້ກະທັ່ງລູກເຈັບລູກປ່ວຍ ດຽວນີ້ບໍ່ມີໃຜໄປສົ່ງໂຮງໝໍ ດຽວນີ້ນະ. ເພິ່ນເວົ້າກໍເພື່ອຍັດນີ້ໄດ໋ໂອ. ນີ້ດຽວນີ້ຊອກຄົນໄປໂຮງໝໍບໍ່ມີດຽວນີ້ນະ. ລູກເຈົ້າ ເຈົ້າໄປຈີນພຸ້ນ ບໍ່ມີໃຜເບິ່ງ ບໍ່ມີໃຜແຍງ ຊົງເສື້ອຫຍັງກະບໍ່ມີນຸ່ງ ບາງເທື່ອກໍບໍ່ໄດ້ນຸ່ງຊົງນຸ່ງເສື້ອ ກໍຢູ່ຕາມກາງບ້ານຫັ້ນ ຈັກເປັນຫຍັງ ຮູ້ເປັນປອດເປັນເອີຍ ຮູ້ລົມພັດ ແບບນັ້ນ ບໍ່ມີໃຜເບິ່ງໃຜແຍງ ພະຍາດກໍຫຼາຍໂອ. ແມ່ນ ຢູ່ຕັ້ງຢູ່ນີ້ ຢູ່ຕັ້ງ ມັນອອກຢູ່ຕັ້ງຫຼາຍ ນີ້ລູກເຂົາກໍວ່າ ນີ້ລູກເຂົາກໍວ່າ ມື້ຄືນນີ້ນອນນີ້ມັນອອກຫຼາຍແທ້ວ່າ ມັນເມື່ອຍແທ້ວ່າ ວ່ານຳເຮົານີ້ ລູກເຂົາວ່າໜ້ອຍໜຶ່ງນີ້ ແມ່ຮ່ວມວ່າ ແມ່ຮ່ວມກໍວ່າມັນເມື່ອຍແທ້ວ່າ ນີ້ນັ່ງເຫັນຮ່ວມນີ້ ຮ່ວມເຫັນມັນອອກຫຼາຍແທ້ວ່າ. ເຈົ້າຢູ່ບ້ານເຮົານີ້ໝໍໆ ເຈົ້າໄປເບິ່ງລູກເຮົານີ້ ເຮົາຄິດວ່າເຈົ້າຢູ່ໝໍໆນີ້ ເຈົ້າບໍ່ໄປຢູ່ບ້ານເຈົ້າແລ້ວ. ມື້ວານນີ້ເຮົາກໍຢູ່ເມືອງພານັ້ນແຫຼະ ມື້ວານນະ ມື້ວານເຮົາໄປເອົາເຄື່ອງເອົາຂອງໄປໃຫ້ນ້ອງຮັກ ແລ້ວກະມື້ນີ້ເຮົາກໍຕື່ນມາແຕ່ເຊົ້າ ແລ້ວວຽກເຮົາ ແລ້ວພາລະກິດເຮົາ ເຮົາກໍເດີນທາງກັບບ້ານ ແຕ່ວ່າຍັງບໍ່ຮອດບ້ານເທື່ອ ແຕ່ວ່າມັນກະໝໍຈະຮອດບ້ານແລ້ວຫັ້ນແຫຼະ ເນາະ. ບັດນີ້ຄູດອຍແຊັດຫາ ຄືທີມງານພີ່ນ້ອງເນາະ ທີມງານກໍບໍ່ມີໃຜຢູ່ບ້ານພີ່ນ້ອງເອີຍ. ນີ້ຄູດອຍແຊັດຫາ. ສະບາຍດີ ສະບາຍດີ ອັນບ່າວລີ ບ່າວດຳ ອັນມີໃຜວ່າງແດ່ ຖ້າຫາກວ່າໃຜວ່າງກະຫາໄປເອົາລູກນາງຢັດໄປໂຮງໝໍແດ່. ນາງຢັດໂທມາຫາຂ້ອຍຢູ່ນີ້ ບອກວ່າລູກຂອງລາວເປັນຫຍັງຮູ້ແຫຼະ ເລືອດອອກຢູ່ປາກຈະໄດ້ຮູ້ນີ້ແຫຼະ ແລ້ວກະບໍ່ມີຄົນພາໄປໂຮງໝໍ. ຖ້າຫາກວ່າໃຜວ່າງກະຫາໄປເອົາລາວໄປແດ່ ເພາະວ່າດຽວນີ້ຂ້ອຍກັບມາບ້ານແລ້ວ ຖ້າຂ້ອຍບໍ່ກັບມາບ້ານນີ້ ຂ້ອຍຈະໄປເອົາລາວໄປໂອ. ນີ້ເນາະພີ່ນ້ອງເນາະ ບັດນີ້ບ່າວດຳ ບ່າວດຳບໍ່ໄດ້ຢູ່ບ້ານເດີຄູດອຍ ບ່າວດຳອອກມານຳຍາວພີ້ນະ ຍັງບໍ່ທັນໄດ້ກັບເມືອນີ້ ກັບກໍບໍ່ຊ່າງກັບນະ ຝົນຕົກແນວນີ້ນະ ທາງກໍມື່ນແທ້ມື່ນວ່າ. ລອງໂທຫາບ່າວລີເບິ່ງແມ້ ບາງທີບ່າວລີທັນຮູ້ ເນາະ. ແລ້ວກໍບ່າວລີກໍບໍ່ທັນ ບ່າວລີໄປສົງນ້ຳ ຫາກໍມາຮອດເຮືອນດຽວນີ້ ເຂົ້າຍັງບໍ່ໄດ້ກິນເທື່ອ. ເບິ່ງຕອນແລງເບິ່ງກ່ອນເດີ ໄປສົງນ້ຳຢູ່ມົງໂຊກັບມາກ່ອນ ວ່າທັນບໍ່. ກໍວ່າ ເຄ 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 ດຽວເຮົາກໍຈະຖາມເອື້ອຍຮ່ວມວ່າເຂົາໄດ້ໄປສົ່ງແລ້ວຫຼືບໍ່ ຫຼືວ່າຍັງບໍ່ໄດ້ໄປສົ່ງເທື່ອ. ເປັນຈັ່ງໃດເຮົາຄ່ອຍແຊັດບອກ. ນີ້ເນາະພີ່ນ້ອງ ກໍຄືປັດຈຸບັນນີ້ກໍຄືລູກຂອງນ້ອງຢັດນີ້ປ່ວຍເນາະ ເຈັບຕັ້ງແຕ່ມື້ຄືນພຸ້ນແຫຼະພີ່ນ້ອງເນາະ ກໍເລືອດອອກປາກ ເລືອດອອກດັງພີ່ນ້ອງເນາະ. ແລ້ວກໍນ້ອງຢັດກໍໂທຫາຄູດອຍ ບອກວ່າໃຫ້ຄູດອຍນີ້ພາລູກຕົວເອງໄປໂຮງໝໍແດ່ ເພາະວ່າຕົວເອງກໍບໍ່ຢູ່ບ້ານ ບໍ່ມີໃຜໄປສົ່ງຫັ້ນນະ. ແລ້ວກໍພໍດີຄູດອຍກໍກັບມາບ້ານແລ້ວຫັ້ນນະພີ່ນ້ອງເນາະ. ຢູ່ລະຫວ່າງທາງກໍຄືມັນກາຍເມືອງພາແລ້ວ ມັນຈົນວ່າມາຮອດເມືອງຫ້ວຍຊາຍແລ້ວຫັ້ນນະພີ່ນ້ອງເນາະ. ຄູດອຍກໍກັບໄປບໍ່ໄດ້ ເພາະວ່າເສັ້ນທາງມັນ ໂອ້ໂທ້ ຄືພໍ່ແມ່ພີ່ນ້ອງໄດ້ເຫັນຫັ້ນແຫຼະ. ຄູດອຍກໍໄດ້ແຊັດຫາທັງບ່າວລີ ແລ້ວກໍບ່າວດຳ ແຕ່ວ່າບ່າວດຳນີ້ກໍໄປບ້ານເມຍພີ່ນ້ອງເນາະ ບ້ານນ້ຳຍາວ. ກໍເສັ້ນທາງກໍຝົນຕົກ ລຳບາກຄືກັນພີ່ນ້ອງເນາະ. ບ່າວລີກໍໄປສົ່ງນ້ຳພີ່ນ້ອງເອີຍ ກັບມາຍັງບໍ່ໄດ້ກິນເຂົ້າກິນນ້ຳເທື່ອພີ່ນ້ອງເອີຍ. ກໍບໍ່ຮູ້ວ່າລາຍລະອຽດມັນເປັນຈັ່ງໃດພີ່ນ້ອງເນາະ. ດຽວຄູດອຍຈະລອງໂທຫາເອື້ອຍຮ່ວມເບິ່ງ ແລ້ວກໍຖາມລາຍລະອຽດເບິ່ງວ່າມັນເປັນແນວໃດ. ຕິດຮູບບໍ່ຕິດຮູບພີ່ນ້ອງເອີຍ. ຕິດຢູ່ເນາະພີ່ນ້ອງ ແຕ່ວ່າມັນບໍ່ມີຄົນຮັບສາຍ. ເນາະ ໂທຫາເອື້ອຍຮ່ວມພີ່ນ້ອງເນາະ ເພື່ອທີ່ວ່າຈະຖາມລາຍລະອຽດເບິ່ງ. ບໍ່ມີຄົນຮັບສາຍພີ່ນ້ອງ ຫຼືວ່າຍັງຫຍຸ້ງຢູ່ບໍ ຫຼືວ່າເປັນຈັ່ງໃດ? ອາໂລ ມືຖືຄູດອຍກໍບໍ່ດີພີ່ນ້ອງເນາະ ມັນເກົ່າແລ້ວ ມັນບໍ່ໄດ້ຍິນສຽງ. ແມ່ນຫຍັງເອື້ອຍຮ່ວມ? ອອກເລືອດ ອອກຢູ່ປາກ ຫຼືວ່າອອກຢູ່ດັງ? ອອກຢູ່ດັງ. ອອກ ອອກຕັ້ງແຕ່ມື້ຄືນພຸ້ນຫວາ? ອໍ ມື້ຄືນອອກສອງເທື່ອ ແລ້ວກໍມາຢູ່ເຮືອນເຈົ້ານີ້ກໍ ຕອນເຊົ້ານີ້ກໍອອກ ມື້ກີ້ກໍອອກຕື່ມ. ມັນເປັນວິດີໂອແຫຼະເນາະພີ່ນ້ອງເນາະ ແຕ່ວ່າມັນບໍ່ໄດ້ຍິນສຽງ ມືຖືຂອງຄູດອຍມັນບໍ່ດີແລ້ວພີ່ນ້ອງເອີຍ. ຍິນ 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 ແຕ່ວ່າຍິນເຮົາໄດ້ຟັງແບບນີ້ມັນຈຶ່ງໄດ້ຍິນນະ. ຮະ ເຮົາຢູ່ຫ້ວຍຊາຍພີ້ແລ້ວ ເອື້ອຍຮ່ວມ. ເຮົາໂທຫາເຂົາແລ້ວ ເຮົາໂທຫາເຂົາແລ້ວ. ບ່າວລີຍັງໄປສົ່ງນ້ຳຍັງບໍ່ມາເທື່ອ. ລາວວ່າເບິ່ງຕອນແລງ ຖ້າລາວໄປສົ່ງນ້ຳມາຍັງບໍ່ຄ່ຳ ແລ້ວກະລາວຈະເຂົ້າໄປເບິ່ງ. ສ່ວນບ່າວດຳໄປນ້ຳຍາວພຸ້ນນີ້ ບ່າວດຳນະ. ດຽວນີ້ນີ້ຖືວ່າຍັງບໍ່ໄດ້ໄປໂຮງໝໍເທື່ອເນາະ ດຽວນີ້ເນາະ. ເມື່ອຍຫວາ? ນ້ອງອິນບອກວ່າເມື່ອຍຫວາ? ເມື່ອກີ້ນາງຍັດກໍແຊັດຫາຂ້ອຍນີ້ແຫຼະ. ແລ້ວດຽວນີ້ນີ້ເລືອດອັນແຫ້ງແລ້ວດຽວນີ້ນະ. ຢຸດແລ້ວເນາະ ໄຫຼຢຸດແລ້ວເນາະ. ແລ້ວແຕ່ລະເທື່ອມັນອອກ ມັນກໍອອກຫຼາຍຢູ່ບໍ່? ດຽວນີ້ເມື່ອຍແລ້ວກໍຍ່າງບໍ່ໄດ້ ເຈັບຫົວແດ່. ໂດຍ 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 ກະເອື້ອຍຮ່ວມກໍເບິ່ງຢູ່ຫັ້ນເດີ ດຽວເບິ່ງເບິ່ງໜຶ່ງ ຖ້າບ່າວລີບໍ່ກັບມາ ມັນບໍ່ຄ່ຳມັນບໍ່ມືດ ແລ້ວກໍຈະບອກບ່າວລີໄປເບິ່ງໃຫ້ ເພາະວ່າຂ້ອຍກໍມາຫ້ວຍຊາຍພີ້ແລ້ວຫັ້ນນະ. ຖ້າຫາກວ່າຂ້ອຍບໍ່ມາຫ້ວຍຊາຍພີ້ແລ້ວ ຂ້ອຍກໍຈະໄປເບິ່ງໂອ້ ຂ້ອຍຈະເອົາໄປໂຮງໝໍໂອ້. ໂດຍ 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 ອັນອອກແຕ່ຢູ່ດັງຕິເລືອດຫັ້ນນະ ບໍ່ອອກຢູ່ປາກໄດ້ຕິ? ໂດຍ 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 ອອກແຕ່ຢູ່ດັງໄດ໋ເນາະ. ນາງຍັດໂທມາ ນາງຍັດແຊັດມາ ບອກວ່າໄປເບິ່ງລູກຂ້ອຍແດ່ ລູກຂ້ອຍນີ້ອອກເລືອດຢູ່ດັງແດ່ ຢູ່ປາກແດ່. ປ້າ ຂ້ອຍວ່າຖ້າອອກເລືອດຢູ່ດັງແດ່ ອອກຢູ່ປາກແດ່ ກໍອີ່ຕາຍ ໂອ້ ຄົນເຮົາ. ອໍ ມັນອອກ ອໍ ມັນອອກຢູ່ດັງແລ້ວມັນກໍໄຫຼເຂົ້າຢູ່ປາກເນາະ ແລ້ວກໍນາງຍັດເຫັນ. ໄຫ້ອະ ນາງຍັດໄຫ້ອະ. ໂດຍ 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 ໂອເຄ ໂອເຄ ເອື້ອຍຮ່ວມຊັ້ນນະ. ໂດຍ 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 ໂດຍ. ກະສະຫຼຸບເນາະພີ່ນ້ອງເນາະ ສະຫຼຸບກະຄືບໍ່ໄດ້ອອກຢູ່ປາກ ບໍ່ໄດ້ອອກຢູ່ປາກພີ່ນ້ອງເນາະ ກະຄືເລືອດອອກຢູ່ດັງ. ມື້ຄືນນີ້ອອກຢູ່ສອງເທື່ອພີ່ນ້ອງເນາະ. ແລ້ວກະດຽວນີ້ນ້ອງອີນຫັ້ນກະຄືແບບເມື່ອຍອ່ອນເພຍນະພີ່ນ້ອງເນາະ ແບບວ່າຍ່າງໄປໃສກະແບບເມື່ອຍ ຍ່າງບໍ່ໄດ້ນະພີ່ນ້ອງ. ແລ້ວກະມາຢູ່ເຮືອນເອື້ອຍຮ່ວມນີ້ກະມາອອກຢູ່ສອງເທື່ອພີ່ນ້ອງ. ມື້ກີ້ກະອອກ ແຕ່ວ່າດຽວນີ້ນີ້ຢຸດແລ້ວ. ມີແຕ່ນ້ອງອີນຫັ້ນເມື່ອຍ ແລ້ວກະແບບຍ່າງໄປໃສບໍ່ໄດ້ພີ່ນ້ອງເອີຍເນາະ ເຈັບຫົວແດ່ຫັ້ນນະເນາະ. ແລ້ວກະມື້ກີ້ນາງຍັດໂທຫາຄູດອຍ ບອກວ່ານ້ອງອີນຫັ້ນອອກເລືອດຢູ່ປາກແດ່ ຢູ່ດັງແດ່ນະພີ່ນ້ອງເນາະ ແຕ່ວ່າຄວາມຈິງນີ້ມັນບໍ່ແມ່ນເນາະ. ຄູດອຍລົມກັບເອື້ອຍຮ່ວມດຽວນີ້ ກໍຄືອອກແຕ່ຢູ່ດັງ ອອກຢູ່ດັງແລ້ວມັນອອກຫຼາຍພີ່ນ້ອງເນາະ ອອກຫຼາຍແລ້ວມັນເຂົ້າມາຢູ່ໃນປາກແບບນີ້ນະ ມັນໄຫຼລົງມາແລ້ວກໍເຂົ້າຢູ່ໃນປາກ. ແລ້ວກໍບັດນີ້ໂທຫານາງຍັດ ບັດນີ້ເອື້ອຍຮ່ວມໂທຫານາງຍັດ ໃຫ້ນາງຍັດເບິ່ງ ບັດນີ້ນາງຍັດເຫັນ ບັດນີ້ເລືອດມັນເຕັມຢູ່ນີ້ນະພີ່ນ້ອງເນາະ. ນາງຍັດກໍແບບຫົວໃຈຈະວາຍເລີຍນະພີ່ນ້ອງເນາະ ແບບໄຫ້ແຕກເລີຍນະ. ແບບເຫັນລູກຕົວເອງອອກເລືອດແບບນັ້ນ ເຈັບແບບນັ້ນ ແລ້ວກະຕົວເອງຢູ່ໄກ ແລ້ວກະບັດນີ້ບໍ່ມີຄົນເບິ່ງ ບໍ່ມີຄົນແຍງຫັ້ນນະ ບັດນີ້ຫັ້ນນະ. ມື້ກີ້ກໍບອກຄູດອຍ ບອກວ່າຕົວເອງເຈັບໃຈສຸດ ເຮັດຫຍັງບໍ່ໄດ້ ຕົວເອງຢູ່ໄກແບບນີ້ຫັ້ນນະ. ກະດຽວນີ້ກະຄິດວ່ານາງຍັດກະໜ້າຈະຮູ້ສຶກຕົວແລ້ວແຫຼະພີ່ນ້ອງເອີຍເນາະ ເພາະວ່າ ເບິ່ງລູກດຽວນີ້ກະແມ້ກະທັ່ງລູກເຈັບແມ່ນຫຍັງກະ ຕົວເອງກະເຮັດຫຍັງບໍ່ໄດ້ຫັ້ນນະເນາະ. ສ່ວນບ່າວລີກັບບ່າວດຳ ພີ່ນ້ອງເອີຍເນາະ ກະຄິດວ່າຕອນແລງພຸ້ນແຫຼະ ຈຶ່ງຈະຮູ້ເລື່ອງວ່າບ່າວລີໄປສົ່ງນ້ຳນີ້ຈະກັບມາແລງ ຫຼືວ່າກັບມາຄ່ຳ ພີ່ນ້ອງເນາະ. ເພາະວ່າຈາກບ້ານບ່າວລີໄປຫາມຸກໂຊຫັ້ນກະໄກເຕີບ ພີ່ນ້ອງເອີຍ. ຖ້າມັນບໍ່ສະບາຍແດ່ ຖ້າມັນລຳບາກແດ່ຫັ້ນນະເນາະ. ແຕ່ຕອນແລງແລ້ວກະບ່າວລີກະກັບມາ ແລ້ວກະຈຶ່ງຈະເຂົ້າໄປເບິ່ງ ພີ່ນ້ອງເອີຍເນາະ. ດຽວເປັນຈັ່ງໃດແລ້ວກະຄູດອຍຄ່ອຍປະສານງານກັບທີມງານອີກເທື່ອໜຶ່ງ ພີ່ນ້ອງ. ເພາະວ່າຄູດອຍກະຊ່ວຍຫຍັງບໍ່ໄດ້ຄືກັນ ມີແຕ່ແບບແຈ້ງຂ່າວໃຫ້ກັບທີມງານຮູ້ ຄົນໃດທີ່ວ່າຢູ່ມໍ່ກະຫາໄປເບິ່ງໃຫ້ແດ່ ແບບນີ້ ພີ່ນ້ອງເອີຍເນາະ. ເພາະວ່າຖ້າຫາກວ່າເຮົາຈະຖິ້ມຈະປະ ກໍຄືເດັກນ້ອຍບໍ່ຮູ້ແມ່ນຫຍັງ ພີ່ນ້ອງເນາະ. ເພາະວ່າເປັນພຽງແຕ່ເດັກນ້ອຍຕາດຳໆ ບໍ່ຮູ້ອີໂໜອີເໜຫຍັງ ແມ່ໜີປະ ກະຢູ່ຕາມພາສາເດັກນ້ອຍເນາະ. ກໍຄືຫຼັງຈາກທີ່ວ່າແມ່ໄປຈີນ ພີ່ນ້ອງເນາະ ແລ້ວກະນ້ອງອູນ້ອງອີນກະຢູ່ສອງຄົນກັບແມ່ເຖົ້າ. ແມ່ເຖົ້າກະອາຍຸແກ່ ເຮັດຫຍັງບໍ່ໄດ້ ພີ່ນ້ອງເນາະ. ເບິ່ງຫຼານກະບໍ່ລອນ ເພາະວ່າແກ່ແລ້ວເຮັດຫຍັງກະບໍ່ໄດ້ຫັ້ນນະ. ຂະໜາດຕົວເອງກະເກືອບຊິເອົາບໍ່ລອດຫັ້ນນະ ພີ່ນ້ອງເນາະ. ກະເຈັບອອດໆແອດໆແດ່. ບັດນີ້ເມື່ອເດັກນ້ອຍມັນບໍ່ມີຄົນໃຫຍ່ຢູ່ນຳ ມັນບໍ່ມີຄົນເບິ່ງແຍງບັດນີ້ເນາະ ແລ້ວກະຫຼິ້ນຟຸມເຟືອຍ ພີ່ນ້ອງເນາະ. ເກືອກບວກເກືອກຕົມ ເຄື່ອງນຸ່ງເຄື່ອງນອນ ບໍ່ມີໃຜເບິ່ງ ບໍ່ມີໃຜແຍງ ບໍ່ມີໃຜຊັກ. ບັດນີ້ພະຍາດມັນກະມາບັດນີ້ເນາະ. ແຕ່ລະມື້ບາງເທື່ອກະບໍ່ນຸ່ງຮອດເສື້ອ ບໍ່ນຸ່ງຮອດໂສ້ງ ລົມພັດວອຍໆ ກະແບບປະເປື່ອຍ ແລ້ວກະຍ່າງຕາມກາງບ້ານ ຢູ່ຕາມກາງບ້ານແບບນີ້ຫັ້ນນະ. ດ້ວຍຄວາມທີ່ວ່າເດັກນ້ອຍ ພີ່ນ້ອງເອີຍ ບໍ່ຮູ້ຮັກສາຕົວເອງ ບໍ່ຮູ້ປ້ອງກັນຕົວເອງ. ມາບັດນີ້ມັນສະສົມໄປບັດນີ້ເນາະ ດົນໄປດົນໄປມັນກະປ່ວຍແບບນີ້. ແຕ່ວ່າສາເຫດມັນອອກຍ້ອນຫຍັງ ເຮົາກໍຍັງບໍ່ຮູ້ ພີ່ນ້ອງເອີຍເນາະ. ເອົາໄວ້ຖ້າຫາກວ່າຕອນແລງ ຖ້າຫາກວ່າລູກຂອງເອື້ອຍຮ່ວມມາ ຫຼືວ່າບ່າວລີກັບມາຈາກວຽກຂອງຄອບຄົວ ກະເຂົ້າໄປເບິ່ງ ເຮົາຈຶ່ງຈະຮູ້ວ່າເປັນຫຍັງ ແລ້ວກະອາການມັນເປັນແນວໃດ ພີ່ນ້ອງເອີຍເນາະ. ເພາະວ່າດຽວນີ້ຫັ້ນ ເອື້ອຍຮ່ວມນີ້ເອົາຫຼານນ້ອຍຢູ່ເຮືອນ ແລ້ວກະສ່ວນລູກກັບຜົວແມ່ນໄປໄຮ່ໄປນາໝົດ ມີແຕ່ເອື້ອຍຮ່ວມຢູ່ເຮືອນກັບຫຼານນ້ອຍຄົນດຽວ ພີ່ນ້ອງເນາະ. ແລ້ວກະຖ້າເອື້ອຍຮ່ວມໄປສົ່ງ ກະບໍ່ມີໃຜຢູ່ນຳຫຼານ ແລ້ວກະບໍ່ມີລົດແດ່ນະ ພີ່ນ້ອງເນາະ. ເພາະວ່າຈາກບ້ານຂອງເອື້ອຍຮ່ວມມັນໄປຫາໂຮງໝໍກະໄກເຕີບ ພີ່ນ້ອງເອີຍ. ກະບໍ່ຮູ້ວ່າຊິເຮັດແນວໃດ. ດຽວນີ້ນ້ອງອີນຫັ້ນກະຢູ່ທີ່ເຮືອນເອື້ອຍຮ່ວມຫັ້ນ ກະມີແຕ່ເບິ່ງກັນ ຖ້າເລືອດອອກກະຊ່ວຍກັນຫ້າມເລືອດແບບນີ້ ພີ່ນ້ອງເອີຍ. ເພາະວ່າມັນບໍ່ມີຄົນທີ່ວ່າຈະໄປສົ່ງນ້ອງອີນຫັ້ນໄປໂຮງໝໍ. ນ້ອງອີນກະຢູ່ຫັ້ນ ກະບອກວ່າຕົວເອງເມື່ອຍ ເຂົ້າກະບໍ່ຢາກແບບນີ້ຫັ້ນນະ ພີ່ນ້ອງເນາະ. ດ້ວຍຄວາມດູໂຕນ ບໍ່ຮູ້ວ່າຈະເປັນແນວໃດ ພີ່ນ້ອງເອີຍເນາະ. ຜົນກຳທີ່ວ່ານາງຢັດເຮັດກັບລູກ. ມື້ກີ້ເອື້ອຍຮ່ວມບອກວ່ານາງຢັດໂທມາ ແລ້ວກະເຫັນລູກເປັນແບບນັ້ນ ກະໄຫ້ແທ້ໄຫ້ວ່າ ພີ່ນ້ອງເນາະ. ສິ່ງທີ່ວ່າເຮັດໄດ້ກໍຄືໄຫ້ຫັ້ນແຫຼະ ພີ່ນ້ອງເນາະ ເພາະວ່າເຮັດຫຍັງກໍບໍ່ໄດ້ເດ້ ຊ່ວຍເຫຼືອຫຍັງກໍບໍ່ໄດ້ ເພາະວ່າຕົວເອງຢູ່ໄກ ເງິນຈະຝາກມາກໍບໍ່ມີ. ບັດນີ້ລູກປ່ວຍ ແມ້ກະທັ່ງລູກປ່ວຍນີ້ ເງິນຕົວເອງຈະຝາກມາໃຫ້ລູກໄປໂຮງໝໍກໍຍັງບໍ່ມີ ພີ່ນ້ອງເນາະ. ສະເພາະນາງຢັດດຽວນີ້ຫັ້ນນະ ເພາະວ່າຜົວຫັ້ນ ນາງຢັດໝານລູກ ແລ້ວກະບໍ່ໄປໃສເລີຍ ຢູ່ກັບນາງຢັດຫັ້ນແຫຼະ ເບິ່ງນາງຢັດຫັ້ນແຫຼະ ຢ້ານວ່ານາງຢັດນີ້ໄປລື່ນແນວນັ້ນແນວນີ້ຫັ້ນນະ ດ້ວຍຄວາມທີ່ວ່າເປັນຫ່ວງລູກຫັ້ນນະ. ແລ້ວກະເງິນກໍບໍ່ມີຈັກກີບ ຢາກໄດ້ແມ່ນຫຍັງກະມີແຕ່ໄປຂໍນຳ ຄືພໍ່ເຖົ້າແມ່ເຖົ້າ ຫຼືວ່າພໍ່ປູ່ແມ່ຍ່າຊື້ໃຫ້. ແລ້ວກະນາງຢັດກັບຜົວນັ້ນ ຄືເງິນນີ້ບໍ່ມີຈັກກີບເລີຍ ຕາມນາງຢັດບອກຫັ້ນນະ. ດຽວນີ້ນີ້ເຫັນລູກເຈັບດຽວນີ້ຫັ້ນນະ ແລ້ວກະຈະຝາກເງິນມາໃຫ້ລູກໄປໂຮງໝໍກະບໍ່ມີ ຊ່ວຍຫຍັງບໍ່ໄດ້. ຊ່ວຍໄດ້ຢ່າງດຽວກໍຄືນັ່ງໄຫ້ ເບິ່ງໜ້າລູກແລ້ວກໍໄຫ້ຢ່າງດຽວ. ສະເພາະນາງຢັດດຽວນີ້ ພີ່ນ້ອງເອີຍເນາະ ເອື້ອຍຮ່ວມບອກວ່າໄຫ້ແທ້ໄຫ້ວ່ານັ້ນແຫຼະ ເກືອບຫົວໃຈຈະວາຍພຸ້ນແຫຼະ ເຫັນລູກເລືອດອອກດັງຫຼາຍ ເພາະວ່າມັນອອກແລ້ວ ມັນອອກແລ້ວມັນເຂົ້າຢູ່ປາກ ມັນຄືອອກທາງດັງທາງປາກຫັ້ນນະ. ຄືຄູດອຍບອກມື້ກີ້ເນາະ ຄູດອຍຖາມ ເພາະວ່າຖ້າ ຄົນເຮົາເລືອດອອກທັງຢູ່ດັງທັງຢູ່ປາກ ມັນກະບໍ່ລອດແລ້ວເນາະ ພີ່ນ້ອງເນາະ. ຄູດອຍກໍບອກໄວ້ແນວນັ້ນ ວ່າຖາມລາຍລະອຽດກັບເອື້ອຍຮ່ວມ ເອື້ອຍຮ່ວມກໍບອກວ່າມີແຕ່ອອກຢູ່ດັງຊື່ໆເນາະ. ໂອເຄພີ່ນ້ອງເນາະ ສຳລັບຄລິບນີ້ກະຈະປະມານນີ້ພີ່ນ້ອງເອີຍເນາະ ກະມີແຕ່ມາແຈ້ງຂ່າວ ມາເລົ່າຂ່າວບອກທີມງານ ແລ້ວກະຖາມລາຍລະອຽດລູກນ້ອງຢັດວ່າເຈັບເປັນແມ່ນຫຍັງແທ້ນະ ແຕ່ວ່າລາຍລະອຽດເຮົາກໍຍັງບໍ່ທັນໄດ້ຮູ້ແທ້ ເພາະວ່າຍັງບໍ່ທັນໄດ້ໄປໂຮງໝໍພີ່ນ້ອງເນາະ. ເພາະວ່າດຽວນີ້ກະບ່າຍ 3 ໂມງ ກຳລັງຈະຮອດຢູ່ບ່າຍ 4 ໂມງພີ່ນ້ອງເອີຍ. ເບິ່ງຕອນແລງເຮົາຄ່ອຍຖ້າເບິ່ງຂ່າວອີກເທື່ອໜຶ່ງ ຖ້າເປັນແນວໃດລະກະຄູດອຍຄ່ອຍມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ນຳກັນພີ່ນ້ອງເອີຍເນາະ. ກໍຄືຄູດອຍໄດ້ວ່າໃນຕົ້ນຄລິບຫັ້ນແຫຼະ ເດັກນ້ອຍເພິ່ນບໍ່ຮູ້ແມ່ນຫຍັງພີ່ນ້ອງເອີຍ ເພາະວ່າຄົນທີ່ວ່າກະທຳມັນບໍ່ໄດ້ແມ່ນເດັກນ້ອຍ ເດັກນ້ອຍບໍ່ຮູ້ອີໂໜອີເໜເນາະ ເພາະວ່າເດັກນ້ອຍເປັນພຽງແຕ່ຄົນທີ່ວ່າຖືກກະທຳ ຖືກຖິ້ມເນາະ ສ່ວນຄົນທີ່ວ່າກະທຳກໍຄືຜູ້ເປັນແມ່ ກໍຄືນາງຢັດພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍຈະປະມານນີ້ເນາະພີ່ນ້ອງເນາະ. ສຸດທ້າຍຄູດອຍກໍຂໍອວຍໄຊພອນໃຫ້ໝົດທຸກຄົນເນາະ ທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ສົມດັ່ງໃຈປາດຖະໜາ ຂໍໃຫ້ລ່ຳລວຍທັງສຸຂະພາບ ແລ້ວກໍລ່ຳລວຍທັງເງິນຄຳພີ່ນ້ອງເອີຍເນາະ. ແລ້ວກໍສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ ແລ້ວກໍຄ່ອຍພົບກັນໃນຄລິບຕໍ່ໄປເນາະ. ສະບາຍດີ.